98 ມັນເປັນແມວປ່າເດ້ ແມວປ່າ. ແຕ່ວ່າປະເພນີເນາະ ປະເພນີ ຖ້າວ່າເຮົາສົມມາ ຖືວ່າລ້າງກະດູກກະດ່ຽວເພິ່ນ ກະຫາເງິນຫາຄຳ ກະໃຫ້ໂຊກໃຫ້ໝານ ກະຕາມຄວາມເຊື່ອທຸກບຸກຄົນເນາະ ພີ່ນ້ອງ. ກາບທັກທາຍສະບາຍດີພີ່ໆນ້ອງໆ ທາງໃນທາງນອກ. ອັນນີ້ກະບ່າວແປງຊິພາມາເບິ່ງ ທີ່ວ່າສົງປ່າຊ້າເນາະ ຄົນທີ່ວ່າເສຍຊີວິດ ທີ່ວ່າລ່ວງລັບໄປແລ້ວ ຊິເປັນຍາດບໍ່ ຫຼືວ່າພໍ່ແມ່ເນາະ ແຕ່ວ່າຂ້ອຍກະຈຳບໍ່ໄດ້ເນາະ ກະຊິເຂົ້າໄປເບິ່ງໃນນີ້ແຫຼະ. ທຸກຢ່າງຂ້ອຍຊິຖ່າຍໃຫ້ເບິ່ງໝົດເລີຍນະ ຜີປ່າຊ້ານະ. ໂຕນີ້ລະຜີປ່າຊ້າຢູ່ປ່າເນາະ ຍັງໃສ່ສ່ຽງໄຂ່ຄືເກົ່າ. ມານຳກັນມື້ນີ້ກະຫຼາຍຄົນ ສາມສີ່ຄົນເນາະ. ອັນນີ້ກະຄືແມ່ຕູ້ໂທນໃຫຍ່ ແລ້ວກະແມ່ເຖົ້າເນາະ ເສຍຊີວິດ ແລ້ວກະຊິມາສົ່ງເພິ່ນ ຫຼັງຈາກເສັດສິ້ນງານເນາະ ກະຊິໄດ້ພາພີ່ພານ້ອງເຂົ້າໄປເບິ່ງວ່າຜີປ່າຊ້າ ອັນບ້ານເລົ້າງົວນີ້ມັນຊິເປັນແນວໃດເນາະ. ໄປ ເຂົ້າໄປເບິ່ງນຳກັນພີ່ນ້ອງ. ແຕ່ວ່າປະເພນີເນາະ ປະເພນີ ຖ້າວ່າເຮົາສົມມາ ຖືວ່າລ້າງກະດູກກະດ່ຽວເພິ່ນ ກະຫາເງິນຫາຄຳ ກະໃຫ້ໂຊກໃຫ້ໝານ ກະຕາມຄວາມເຊື່ອທຸກບຸກຄົນເນາະ ພີ່ນ້ອງ. ປ່າຊ້າໂຕນີ້ກະຖືວ່າເປັນແບບຜີປ່າຊ້າຄືບ້ານນອກທຳມະດາພີ່ນ້ອງ. ແຕ່ໄມ້ດູ່ຕົ້ນນີ້ກະສັກສິດເດ້ພີ່ນ້ອງ ເອົາຈັກມາຕັດສະຕິງນີ້ຕັດບໍ່ລົງ ຈັກກະຕາຍ. ຖ້າວ່າຈັກຕັດໄດ້ຖືວ່າໝົດແລ້ວໄມ້ດູ່ລຳ ເພາະວ່າເຂົາເຈົ້າບໍ່ໃຫ້ຕັດເນາະ ບ້ານເຂົາເຈົ້າ ເຮົາກະບໍ່ໄດ້ຕັດ. ໂຕນີ້ແມ່ນໃຜ ເກີດ ພ.ສ. 1900 ແມ່ຕູ້ ແມ່ຕູ້ໃຫຍ່ນີ້ນະ ອາຍຸໄດ້ເທົ່າໃດ 110 ເທົ່າໃດລະ ອາຍຸໄດ້ 110 ເດ້. ຫໍ່ກະລົງມາແລ້ວເນາະ ພວກກິນໝົດລະ ເຮືອນກະໄດ້. ຂໍເລກນຳເພິ່ນຈັກຫົກໂຕນີ້. 800 ລ້ານພຸ້ນແຫຼະ 10 ລ້ານເອົາໃຫ້ ໃຫ້ຄູ່ຄົນນັ້ນແຫຼະ. ຄົນເຮົາຈັ່ງຊີ້ແຫຼະພີ່ນ້ອງເນາະ ເພາະວ່າມີວຽນຕາຍວຽນເກີດ ຖ້າວ່າຕາຍໄປແລ້ວ ຫຼືວ່າເປັນດິນເປັນເຖົ້າ ແລ້ວກະຖືວ່າດວງວິນຍານນີ້ບໍ່ມີໃຜສາມາດດັບໄດ້ເນາະ ເພາະວ່າມັນກະຊິວຽນຕາຍວຽນເກີດ. ວິນຍານ 32 ວິນຍານນີ້ກະຈັກຊິໄປທາງໃດ ທີ່ໄປທີ່ມາ. ກະການນັບເຊື່ອຖືຂອງສາສະໜາພຸດ ເຮົາກະຕ້ອງໄດ້ເຮັດເນາະ. ຄືຄົນຫວຽດນີ້ເນາະ ຄົນຫວຽດນີ້ເຂົາເຈົ້າແຮ່ງປົກປັກຮັກສາ ໄປອະນາໄມບໍ່ ເຮັດຫັ້ນເຮັດນີ້ໃຫ້ ບໍ່ແມ່ນທຳມະດາ. ຄົນລາວເຮົາໃນບາງທ້ອງຖິ່ນກະຖືວ່າລະເລີນຫຼາຍ ເຂົ້າໄປຜີປ່າຊ້າ ບາງຄົນນີ້ກະຢ້ານເດ້ ເຂົ້າໄປຜີປ່າຊ້າ. ຄືບ່າວແປງບ້ານນານີ້ບໍ່ຢ້ານເຂົ້າຜີປ່າຊ້າ ກະນອນກະບໍ່ເປັນຫຍັງ ເພາະເຂົາເຈົ້າຍຸງກະບໍ່ມາໃກ້ມາຫຍັງນະ ສະບາຍ. ໄປໄຕ້ໃຫ້ແມ່ຕູ້ລະໂຕ ຜີປ່າຊ້ານີ້ຍັງຮົກຫຼາຍ ເຂົ້າໄປໃນຢູ່. ມັນເວລາເຮົາຊິຄົນຕາຍແລ້ວໄດ້ສ່ຽງໄຂ່ວ່າຊິຢູ່ໃສ ແຕ່ວ່າມີບາງເທື່ອຊິໄດ້ມາສ່ຽງໄຂ່ໃຫ້ເບິ່ງເນາະ. ເຂົາເຈົ້າບໍ່ຢາກຢູ່ ເຮົາດຶກໄຂ່ກັບເຂົ້າໄປນີ້ ຖືວ່າບໍ່ແຕກເນາະ 30 ແຕກບໍ່ໄດ້ ໄດ້ຖາງບ່ອນນັ້ນ ຈູດບ່ອນນັ້ນ ເຮັດກອງຟອນບ່ອນນັ້ນພີ່ນ້ອງ. ຖືວ່າຜີປ່າຊ້ານີ້ຍັງບໍ່ມີກອງຟອນເນາະ. ອັນນີ້ແມ່ນບ່ອນອັນລົດປີ້ນເນາະ ທາງໃນນີ້ບ່ອນລົດປີ້ນ ແລ້ວເຂົາຝັງເອົາທາງໃນນີ້. ໂຕນີ້ຕາຍບໍ່ຮອດ 3 ເດືອນ ໝ່ອງ 2 ເດືອນນັ້ນແຫຼະພີ່ນ້ອງ. ຜູ້ນີ້ລະລົດປີ້ນ ອັນນີ້ລົດປີ້ນ ລະພັງເອົານີ້ບ່ອນກ່ອນ ຊື່ວັນນານີ້ ລົດປີ້ນເນາະ ຢູ່ພູກະດຶງເນາະ ໄດ້ຈະເກືອບ 10 ປີແລ້ວອັນນີ້. ຂໍອະນຸຍາດເກັບພາບບັນຍາກາດເດີ ໃຫ້ພີ່ນ້ອງໄດ້ເຫັນ. ອັນນີ້ຜີປາຊ້າລາວລຸ່ມເຮົາ ເຫັນແຕ່ເພິ່ນຖ່າຍຜີປາຊ້າອັນຊາວໂມລູເນາະ ອັນນີ້ລາວລຸ່ມ. ເງິນກໍໃຫ້ແລ້ວເນາະ ໃຫ້ເງິນຄຳກໍໃຫ້ແລ້ວ. ຫອຍອຶດຫອຍຢາກ ເອະ ຫອຍຂາດຫອຍເຂີນຫຍັງຈັກຢ່າງ ໃຫ້ໂຊກໃຫ້ໄຊລະບາດນີ້ ປີໃໝ່ພາໃໝ່ລະເດີ. ໃຫ້ມີເງິນເຫຼືອກິນເຫຼືອໃຊ້ເດີ. ໃຫ້ຮັ່ງໃຫ້ມີ ໄປລະແມ່ ກໍບໍ່ໄດ້ຮັບອັນນັ້ນ ໄປດຽວໃຫ້ອັນນັ້ນ ບັດນີ້ມາຫົດເບິດຄູ່ຄົນໄດ໋ນີ້ ແມ່ຕູ້ໃຫຍ່ ແມ່ຕູ້ເຄືອ ຫາເງິນຫາຄຳໃຫ້ໄດ້ບັດນີ້ຫາ. ອັນນີ້ກະຂຸມຕາຍມີແຮງຄືກັນພີ່ນ້ອງ. ຂໍອະນຸຍາດທັງພີ່ນ້ອງ ທັງ FC ເນາະ ທັງຜູ້ຕິດຕາມໃໝ່ຕິດຕາມເກົ່າ ຂໍອະນຸຍາດທີ່ວ່າມາສົ່ງພໍ່ແມ່ທີ່ວ່າລ່ວງລັບໄປເນາະ ເສຍຊີວິດທ້າຍປ່າຊ້າ. ຂໍອະນຸຍາດທັງໝົດທຸກທ່ານ ໝົດທຸກຄົນເນາະ ທີ່ວ່າສາສະໜາພຸດເຮົາກະໄດ້ຖ່າຍໃຫ້ເຫັນລົງໄປເນາະ. ເພາະວ່າເຮົາກະບໍ່ໄດ້ໄປເນາະ ມື້ນີ້ກະຖ່າຍລົງໄປ ທັງພໍ່ທັງແມ່ທັງອ້າຍນ້ອງມາຖ່າຍ ມາສົ່ງ ມາຫົດມາສົ່ງເນາະ. ເຫັນຊ່ອງເພິ່ນທີ່ວ່າຖ່າຍລົງໄປກະໄດ້ຢູ່ ກະເລີຍຖ່າຍອັບເດດສະຖານະການໃຫ້ພີ່ໃຫ້ນ້ອງໄດ້ເຫັນ ເພາະວ່າສ່ວນມາກກະຢູ່ແຂວງອື່ນກະເຫັນຢູ່ແບບ ອັນ ເປັນເຕົາຫຼໍ່ ດຽວນີ້ລະຍັງບໍ່ເປັນເຕົາຫຼໍ່ ຍັງມີການສ່ຽງໄຂ່ສ່ຽງຫຍັງແບບທຳມະຊາດ. ຜີປ່າຊ້າບ້ານນີ້ຍັງມີການສ່ຽງໄຂ່ ແລ້ວກະມັນແຕກບໍ່ໄດ້ກະໄດ້ຖາງແກວ່ງ ເພາະວ່າຂ້ອຍກະບໍ່ໄດ້ຖ່າຍໃຫ້ເບິ່ງ ແຕ່ວ່າມາຖ່າຍແກວ່ງຫັ້ນບໍ່ແຕກແທ້ໃດ໋ພີ່ນ້ອງເອີຍ. ບາງຄົນຊິບໍ່ເຊື່ອເນາະ. ຈູດເລກນີ້ກຳລັງ ອັນຍັງສ່ຽງໂຊກເນາະ ສ່ຽງເລກ ອອກເລກຫຍັງລະ? ເລກ 9 ເຫັນແຕ່ເລກ 9 ພີ່ນ້ອງ ເລກ 9 ເບິ່ງສອງໂຕນຳກັນ ເບິ່ງລຸ້ນນຳກັນ ໂຊກໝານນຳກັນເນາະ. ໂຕໄດ້ອັນ ຕົກທູບອັນນັ້ນແຫຼະ. ມັນມີເດ້. ໃສ ເກົ້າບໍ່ນະ? ໂຕທີໜຶ່ງຫະ ເກົ້າລະ ໂຕທີໜຶ່ງເກົ້າ 89 ເລກຄວາຍ ເລກຄວາຍ 989 ພີ່ນ້ອງ. 98 ບໍ່? 98 98 ແປດແທ້ບາດນີ້ ເກົ້າ 98 98 ມັນເປັນແມວປ່າເດ້ ແມວປ່າ ປີ້ນມາກໍເປັນຄວາຍ ສ່ຽງເບິ່ງ ເກົ້າກໍເປັນຄວາຍ ສ່ຽງເບິ່ງລຸ້ນເບິ່ງນຳດຽວ ໃຜມີໂຊກ. ເພິ່ນອາຍຸ 110 ປີນີ້ ເພິ່ນຈູດທູບລອງເບິ່ງ ສ່ຽງເບິ່ງນຳກັນ. ແຕ່ເກົ່າລະເຄີຍໄດ້ຢູ່ ແຕ່ວ່າປີນີ້ກໍລອງເບິ່ງເນາະ ຊິໄດ້ຫຼືບໍ່ໄດ້ກໍໄປເບິ່ງນຳກັນ. ເລກອອກໂຕນັ້ນເລີຍ ເລກອອກຫຍັງ? ເລກອອກເກົ້າ 98 ເຕົ້າຂີ່ ກົບຂີ່ຫຼັງເຕົ້ານັ້ນ. ນັ້ນແຫຼະ 98 ໄດ້ສອງໂຕນັ້ນແຫຼະ. 98 29 ເພິ່ນເລກຫຍັງ? 982 82 ນັ້ນເລກຫອຍຫາທ້າຍມັນ 289. ແມ່ນ ນີ້ເລກລາວ ມື້ອື່ນພຸ້ນລະຫວາ? ມື້ອື່ນພຸ້ນແຫຼະ. ອໍ ວັນຈັນບໍ? ວັນຈັນ ທີ 17 ມື້ອື່ນ ທີ 17 ອອກມື້ນີ້ແຫຼະ. ຮອດວັນຈັນມັນກໍ ມື້ນີ້ວັນສຸກ ມື້ນີ້ວັນສຸກ. ມັນ ມື້ນີ້ວັນພະຫັດເດ້. ເອີ ມື້ນີ້ວັນພະຫັດ ຂຽນໄວ້ມື້ອື່ນ. ເຂົ້າກໍກຸມພັນເຂົານັ້ນ ປີ້ນເອົາແຫຼະ ສອງອີ່ຫຼີ. ສັບໄປສັບມາຢູ່ນະຫັ້ນ. ສອງຫັ້ນເດ ສອງອີ່ຫຼີເລີຍເດ. ຄືແຮງແຈ້ງຄັກ ກອງລາວ ກອງເຮົາບໍ່ແຈ້ງປານໃດ. ສ່ຽງເບິ່ງທ່ານຜູ້ຊົມ ສ່ຽງເບິ່ງ ເດ. ໂອ້ ແຮງຄັກບາດນີ້. ນີ້ ມາຖ່າຍແລ້ວປະຕິກ. ແຈ້ງປານຫຍັງບາດນີ້. ເອີ ກອງ ໄປ ກັບພີ່ນ້ອງ. ຄລິບນີ້ກໍຊິບໍ່ມີຫຍັງຫຼາຍແລ້ວ ມາສ່ຽງໂຊກສ່ຽງຊະຕານຳກັນນຳຜີປ່າຊ້ານີ້ແຫຼະ. ບ້ານເຂົາເຈົ້າກໍຄືບ້ານອັນນັ້ນລະ ຢູ່ຄົນລະໂລກ ເອົາມາສົ່ງ ມາຫົດມາສົ່ງເພິ່ນ ຖ່າຍລົງໄປໃຫ້ພີ່ໃຫ້ນ້ອງເບິ່ງໃນຮີດຂອງລາວລຸ່ມເຮົາຍັງຄືເກົ່າຄືເດີມ. ເພາະວ່າຮີດຂອງອັນຊາວມູລູເຫັນເພິ່ນຖ່າຍລົງໄປໃນຄລິບ ພັດຂຸດຝັງເອົາໄດ້ແກ້ໃສ່ລໍ້ໃສ່ຫຍັງມາ. ອັນນີ້ສ່ຽງໄຂ່ເອົາ ອັນນີ້. ໂອ້ ທາງເມືອກໍໄດ້ເນາະ. ວິດີໂອນີ້ກໍຊິຂໍປິດຄລິບເດີພີ່ນ້ອງເດີ. ໄປກ່ອນພີ່ນ້ອງ.